ເຫັນນະ ມື້ນີ້ກໍໜາວສົມຄວນເດ້. ໜາວໆນີ້ໜ້ອຍໜຶ່ງ ກໍໄດ້ລະຍາມມັນເນາະ ກໍເພາະວ່າ ປີນີ້ກໍເດືອນນີ້ກໍບໍ່ໜາວປານໃດ ແຕ່ວ່າມັນກໍເຢັນໆໜ້ອຍໜຶ່ງ. ຂອບຄຸນພະເຈົ້າ ເຖິງຈະແລ້ງຈະຝົນຈະໜາວ ກໍຍັງບໍ່ໄດ້ໜີຈາກວິຫານອີກພີ່ນ້ອງ ຄືເກົ່າ. ພະເຢຊູເພິ່ນວ່າ ຄືພາສາບ້ານເຮົາແຫຼະ ຖາມກັນເປັນແນວໃດ ກໍຍັງເໝືອນເດີມ. ສະນັ້ນພະເຢຊູກໍຍັງຄືເກົ່າພີ່ນ້ອງ ບໍ່ມີຄຳວ່າຕ່ຳຕ້ອຍນ້ອຍໜ້າສຳລັບເລື່ອງພະເຢຊູຄຣິດ ເພາະວ່າມັນເປັນຂ່າວ ຂ່າວຫຍັງ ຂ່າວດິບຂ່າວດີນະ ກໍມີຫຼາຍ ແຕ່ວ່າຂ່າວເລື່ອງພະເຢຊູຄຣິດນີ້ມັນເປັນຂ່າວປະເສີດພີ່ນ້ອງ. ແມ່ນຜູ້ໃດກໍເບິ່ງໄດ້. ສະນັ້ນຈຶ່ງວ່າ ຜູ້ປະກາດພະທຳທັງຫຼາຍກໍໄດ້ປະກາດເລື່ອງນີ້ນະ. ຖ້າວ່າຜູ້ໃດມາເຊື່ອພະເຢຊູຄຣິດ ເຊື່ອພະເຈົ້ານະ ຢູ່ໃນໂບດໃນວິຫານ ບໍ່ປະກາດເລື່ອງພະເຢຊູຄຣິດ ບໍ່ປະກາດເລື່ອງຂອງພະເຈົ້າ ບໍ່ແມ່ນພີ່ນ້ອງ. ເອເມນ ຂອບຄຸນພະເຈົ້າ. ສະນັ້ນຈຶ່ງວ່າ ຢູ່ໃນທຸກຫົນທຸກແຫ່ງ ກໍໄດ້ປະກາດເລື່ອງຂອງພະເຢຊູຄຣິດ ເພາະເລື່ອງພະເຢຊູຄຣິດເປັນຕົ້ນເຫດຂອງສາລະພັດສິ່ງ ທີ່ເປັນສັນຕິພາບ ຄວາມສະຫງົບສຸກ ຫຼືວ່າການເປັນຢູ່ຂອງໂລກນີ້ ປາສະຈາກເລື່ອງຂອງພະເຈົ້າເປັນໄປບໍ່ໄດ້ພີ່ນ້ອງ. ມະນຸດໜ້າໃດກໍແລ້ວແຕ່ ຈະຊອກຫາ ແຕ່ເຮັດຫຍັງຂຶ້ນມານະ ບໍ່ມີຄວາມສະຫງົບ. ສ້າງສັນຕິພາບຂຶ້ນມາກໍໃຫ້ຫຼອກລວງກັນພີ່ນ້ອງ. ເອເມນ ຂອບຄຸນພະເຈົ້າ. ສະນັ້ນຈຶ່ງວ່າມື້ນີ້ຜູ້ຂ້າຈຶ່ງວ່າ ອົງພະເຢຊູຄຣິດນັ້ນເປັນຫີນເສົາເອກພີ່ນ້ອງ. ເສົາເອກໝາຍຄວາມວ່າເປັນຫີນກ້ອນທີໜຶ່ງທີ່ແຂງກວ່າໝູ່ໃນໂລກຈັກກະວານອັນນີ້. ເອເມນ ຂອບຄຸນພະເຈົ້າ. ອະທິຖານເຜື່ອພີ່ນ້ອງ ຜູ້ທີ່ບໍ່ທັນໄດ້ເຊື່ອກໍອະທິຖານເຜື່ອ ຜູ້ທີ່ຈາກໂລກນີ້ໄປກໍອະທິຖານເຜື່ອຄອບຄົວທີ່ຍັງຢູ່ໃນການ ນັ້ນນະ ເປັນຫ່ວງເປັນໃຍກັບຄອບກັບຄົວ ກັບລູກກັບເຕົ້າ ກັບລູກກັບຫຼານທີ່ກຳລັງຈາກໄປ. ນັ້ນເຖິງວ່າຢູ່ໃນບ້ານເຮົາເມືອງເຮົານີ້ກໍມີຢູ່ສາມຄອບຄົວທີ່ເສຍສະມາຊິກຂອງຄອບຄົວໄປພີ່ນ້ອງ. ສະນັ້ນອະທິຖານເພື່ອຄອບຄົວເຫຼົ່ານີ້ພີ່ນ້ອງ ໃຫ້ເຂົາເຈົ້າ ຈິດໃຈເຂົາເຈົ້າໃຫ້ພົບກັບຄວາມສຸກ ພົບກັບສັນຕິສຸກ ອັນມາຈາກພະເຈົ້າ. ບໍ່ມີສິ່ງໃດຈະຫຼໍ່ໂລມເຮົາໄດ້ ມະນຸດ. ເຖິງວ່າເຮົາຈະຫຼາຍຄົນຫຼາຍໜ້າຫຼາຍຕາໄປໂອບອອບ ໂອບອ້ອມຫຍັງກໍແລ້ວແຕ່ ເພື່ອຢາກເລົ້າໂລມຈິດໃຈເຊິ່ງກັນແລະກັນ ກໍຂອບຄຸນພະເຈົ້າ. ແຕ່ຢ່າລືມ ພະເຢຊູຄຣິດເປັນຜູ້ເລົ້າໂລມຈິດໃຈໃຫ້ທຸກຄົນໄດ້. ເອເມນ ຂອບຄຸນພະເຈົ້າ. ສະນັ້ນຂອບຄຸນພະເຈົ້າ ແລະ ອະທິຖານເພື່ອຄຣິສຕະຈັກເມືອງພີນພີ່ນ້ອງ. ຂອບຄຸນພະເຈົ້າທີ່ວ່າສາມ ອັນຜູ້ຮັບໃຊ້ພະເຈົ້າໄດ້ຖືກປົດປ່ອຍແລ້ວພີ່ນ້ອງ. ຂອບຄຸນພະເຈົ້າພີ່ນ້ອງ. ສະນັ້ນຈຶ່ງວ່າ ຂໍພະເຈົ້າຈົ່ງສະຖິດຢູ່ນຳ ຂ້າພະເຈົ້າຈົ່ງສະຖິດຢູ່ກັບອຳນາດການປົກຄອງ ຜູ້ທີ່ນຳເຂົາເຈົ້າໄປຝຶກຝົນອົບຮົມຢູ່ໃນສະຖານທີ່ທີ່ເຂົາເຈົ້າເອົາໄປ. ຂ່າວປະເສີດຈະເກີດຂຶ້ນໃນບ່ອນນັ້ນເໝືອນກັນ. ພະເຈົ້າ ຂອບຄຸນພະເຈົ້າພີ່ນ້ອງ. ອຳນາດການປົກຄອງ ປກສ ແຖວເມືອງພີນ ເພິ່ນກໍເອົາໄປ. ສະນັ້ນຂ່າວປະເສີດກໍໄດ້ເກີດຂຶ້ນໃນຄຸກຫັ້ນອີກພີ່ນ້ອງ ໃນບ່ອນເພິ່ນເອົາໄປຂັງ. ເພາະເລື່ອງຂອງພະເຢຊູຄຣິດໄປບ່ອນໃດກໍປະກາດຢູ່ບ່ອນນັ້ນພີ່ນ້ອງ. ສະນັ້ນຈຶ່ງວ່າພາຍໃນ 2-3 ອາທິດ ສະນັ້ນພີ່ນ້ອງເຫຼົ່ານັ້ນກໍໄດ້ຖືກປົດປ່ອຍ. ນີ້ພີ່ນ້ອງທາງເມືອງ ກັນນະ ສາລະວັນ ທາງແຂວງສາລະວັນກໍ ກໍໄດ້ຖືກປົດປ່ອຍຄືກັນ ພີ່ນ້ອງ. ເອເມນ. ຂອບຄຸນພະເຈົ້າ ພີ່ນ້ອງ. ພະເຢຊູເປັນພະເຈົ້າຜູ້ຊົງຍິ່ງໃຫຍ່. ສະນັ້ນ ອະທິຖານເຜື່ອ ເພາະວ່າພີ່ນ້ອງຫຼາຍຄົນທີ່ເຫັນອິດທິລິດຂອງພະເຈົ້າ ແລະ ຫຼາຍຄົນກໍໄດ້ເຊື່ອ. ສະນັ້ນຈຶ່ງວ່າ ເມື່ອເວລາພີ່ນ້ອງໄປຕັ້ງຖິ່ນຖານຢູ່ບ່ອນອື່ນ ຜູ້ບໍ່ທັນເຊື່ອພະເຈົ້າກໍໄປຕັ້ງຖິ່ນຖານນຳພະເຈົ້າ. ເອເມນ. ຂອບຄຸນພະເຈົ້າ ພີ່ນ້ອງ. ອັນນີ້ຄືຂ່າວປະເສີດ. ຈະໄວ້ຢູ່ໃສ ຈະບ່ອນໃດນະ ຈະປົກໄວ້ໃນຜ້າຫົ່ມ ປູນອນ ຜ້າຫຍັງກໍແລ້ວ ໝອນມູນກໍແລ້ວແຕ່ ສິ່ງນັ້ນເກີດຂຶ້ນນະ ພີ່ນ້ອງ. ເໝືອນກັນກັບໂຕເຫືອດທີ່ຢູ່ໃຕ້ຕຽງນອນ ເມື່ອເວລາເຮົານອນເຕັງ ມັນກໍຂຶ້ນມາກັດເຮົາໄດ້ທັງນັ້ນນະ ພີ່ນ້ອງ. ອັນນີ້ຂ່າວປະເສີດຄືກັນ ພີ່ນ້ອງ. ຈະຢູ່ໃສກໍແລ້ວແຕ່ ຂ່າວປະເສີດຂອງເຮົາກໍໄດ້ພົ້ນພູຂຶ້ນມາໄດ້ຢູ່ທຸກໂອກາດ ພີ່ນ້ອງ. ເອເມນ. ຂອບຄຸນພະເຈົ້າ. ສະນັ້ນ ມື້ນີ້ຈຶ່ງມາເວົ້າເລື່ອງວ່າ ເປັນຫຍັງພະເຢຊູຄືຫີນເສົາເອກ ພີ່ນ້ອງ ທີ່ບໍ່ມີສິ່ງໃດ ເຖິງວ່າໃຜຈະທັບລົງໃນຫີນນັ້ນ ກໍຖືກເຮົາກໍຕາຍ. ຫຼືຫີນນັ້ນຈະທັບເຮົາ ເຮົາກໍຕາຍ. ເອເມນ. ເອເມນ. ຂອບຄຸນພະເຈົ້າ. ສະນັ້ນຈຶ່ງວ່າ ຫີນນີ້ບໍ່ໝາຍຄວາມວ່າເປັນໃດກໍແລ້ວແຕ່ ພີ່ນ້ອງ. ມັນທັບເຮົາ ເຮົາກໍຕາຍ, ເຮົາທັບມັນອີກ ເຮົາກໍຕາຍຄືເກົ່າ ພີ່ນ້ອງ. ເພາະວ່າເປັນຫີນທີ່ມີຄວາມສັກສິດ ນີ້ເພິ່ນເວົ້າຄືກັນກັບເຮົາສັກສິດ. ບໍ່ມີສິ່ງໃດຈະຕ້ອງທັບຫີນນັ້ນໄດ້. ຄືຫີນ ຄືພະເຢຊູ ຄືຫີນທີ່ເປັນເສົາເອກໃນໂລກນີ້ນະ. ແມ່ນໃຜຈະທັບຫີນນັ້ນ ສິ່ງທີ່ທັບນັ້ນກໍຕ້ອງແຕກສະຫຼາຍ. ຖ້າຫີນນັ້ນທັບບ່ອນໃດ ບ່ອນທີ່ຫີນນັ້ນຕົກ ສິ່ງເຫຼົ່ານັ້ນກໍໝຸ່ນອຸ້ຍປຸ້ຍ ແຫຼກສະຫຼາຍຄືເກົ່າ ພີ່ນ້ອງ. ເອເມນ. ຂອບຄຸນພະເຈົ້າ. ສະນັ້ນ ສະຖານະການໃນໂລກນີ້ຄືກັນ ພີ່ນ້ອງ. ຂອບຄຸນພະເຈົ້າທີ່ປະທານາທິບໍດີ ໂດນັລ ທຣຳ ເພິ່ນໄດ້ປະກາດວ່າ ຜູ້ໃດທຳລາຍຄຣິສຕຽນ ເພິ່ນຈະລົງໂທດຜູ້ນັ້ນນະ ປະເທດນັ້ນນະ. ເອເມນ. ຂອບຄຸນພະເຈົ້າ ພີ່ນ້ອງ. ອັນນີ້ເພິ່ນໄດ້ເວົ້າອອກມາແລ້ວ ພີ່ນ້ອງ. ດັ່ງນັ້ນຈຶ່ງວ່າ ພະເຈົ້າເປັນເລື່ອງຂອງທີ່ທຸກຄົນ ຜູ້ທີ່ເຊື່ອຫຼືບໍ່ເຊື່ອ ກໍຕ້ອງໄດ້ຮູ້ຈັກວ່າພະເຈົ້ານັ້ນຄືຜູ້ທີ່ສ້າງເຮົາຂຶ້ນມາ. ອົງພະເຢຊູຄືພະຜູ້ໂຜດໃຫ້ພົ້ນ ແລະ ຜູ້ນຳສັນຕິພາບເຂົ້າມາໃນໂລກນີ້. ເອເມນ. ຂອບຄຸນພະເຈົ້າ. ສະນັ້ນ ສັນຕິພາບໃນໂລກນີ້ນັ້ນ ມີແຕ່ພະເຢຊູເທົ່ານັ້ນທີ່ນຳເຂົ້າມາ ໄດ້ພົບກັບຄວາມສະຫງົບສຸກ ຖ້າທຸກຄົນທີ່ເຊື່ອ. ປານນັ້ນຫຼາຍຄົນກໍຍັງຊອກຫາສັນຕິພາບນັ້ນຢູ່ນະ. ສັນຕິພາບຂອງມະນຸດ ເຖິງແມ່ນຈະເວົ້າ ຈະຂ້າໂຕຕາຍ ຖວາຍຊີວິດ ເອົາໂຕເຂົ້າກອງໄຟ ກໍຍັງບໍ່ໄດ້ປະເສີດດອກ ພີ່ນ້ອງ. ແຕ່ອົງພະເຢຊູຄຣິດໄດ້ມາບັງເກີດແລ້ວ ຄືຜູ້ນຳສັນຕິພາບເຂົ້າມາໃນໂລກນີ້. ເອເມນ. ຂອບຄຸນພະເຈົ້າ. ສະນັ້ນຈຶ່ງວ່າ ມື້ນີ້ກໍມາເວົ້າເລື່ອງເຖິງວ່າ ໃນພະທຳລູກາບົດທີ 20 ວ່າເລື່ອງຫີນເສົາເອກ, ອົງພະເຢຊູຄືຫີນເສົາເອກ. ສະນັ້ນຈຶ່ງວ່າ ອີ່ຫຍັງນີ້ກໍແລ້ວແຕ່ ຖ້າຜູ້ໃດຈະພົບກັບສິ່ງເຫຼົ່ານີ້ນະ ເປັນປະໂຫຍດນະພີ່ນ້ອງ. ສະນັ້ນພີ່ນ້ອງ ຖ້າມີພະຄຳພີ ເປີດພະຄຳພີນຳກັນພີ່ນ້ອງ ທີ່ເຫັນເຫດການໃນທຸກວັນນີ້ ບໍ່ວ່າໃສກໍແລ້ວແຕ່ ຢູ່ໃນປະເທດຣັດເຊຍ, ຢູເຄຣນ, ອີຣັກ, ອີຣານ ແມ່ນຫຍັງກໍແລ້ວແຕ່ພີ່ນ້ອງ, ເວເນຊູເອລານີ້ກຳລັງຜ່ານພົ້ນໄປ ແລະ ກຳລັງຢູ່ໃນເຫດການນັ້ນຮ້ອນໆຢູ່ຄູ່ມື້ນີ້. ກໍຂອບຄຸນພະເຈົ້າພີ່ນ້ອງ. ສະນັ້ນຈຶ່ງວ່າ ສິ່ງເຫຼົ່ານີ້ພະເຈົ້າໄດ້ເຕືອນບອກວ່າ ສັນຕິພາບຂອງໂລກມາແລ້ວນະ ຄືພະອົງໄດ້ນຳເຂົ້າມາໃນໂລກນະ ເມື່ອ 2059 ປີຜ່ານມາພີ່ນ້ອງ. ເອເມນ. ຂອບຄຸນ. ເຮົາກໍສະເຫຼີມສະຫຼອງມາ ຜ່ານມາ ວັນທີ່ພະອົງຈາກໂລກນີ້ໄປສູ່ສະຫວັນ ຫາກໍຜ່ານມາໄດ້ 10 ມື້ພີ່ນ້ອງ. ເອເມນ. ປີໃໝ່ ປີໃໝ່ກໍຄຣິສຕະຈັກກະລາດ ຄ.ສ. ນະ ຄ.ສ. ຄືຄຣິສຕະຈັກກະລາດພີ່ນ້ອງ. ຄືຫຼັງຈາກທີ່ພະອົງພະເຢຊູສິ້ນພະຊົນ ຈຶ່ງວ່າໄດ້ 2026 ປີມາແລ້ວ ພີ່ນ້ອງ. ແມ່ນ ຂອບຄຸນພະເຈົ້າ. ມື້ນີ້ຈັ່ງວ່າ ພະເຢຊູຄືຫີນເສົາເອກ. ໃນພະທຳລູກາບົດທີ 20 ຈັ່ງວ່າ ຂໍ້ 17 ຈັ່ງວ່າ ເຂົາທັງຫຼາຍໄດ້ຍິນດັ່ງນັ້ນແລ້ວກໍວ່າ ຢ່າໃຫ້ເກີດເປັນຢ່າງນັ້ນເທາະ. ພະອົງຊົງເພັ່ງເບິ່ງເຂົາ ແລ້ວຊົງກ່າວວ່າ ເຫດສະນັ້ນ ຄຳທີ່ຂຽນໄວ້ໃນພະຄຳພີຈະໝາຍຄວາມວ່າຢ່າງໃດເດ້? ເຊິ່ງວ່າ ຫີນທີ່ນາຍຊ່າງໄດ້ທອດຖິ້ມ ຫີນນັ້ນແຫຼະ ໄດ້ກາຍເປັນຫີນເສົາເອກແລ້ວ. ຜູ້ໃດທີ່ລົ້ມທັບຫີນນີ້ ຜູ້ນັ້ນຈະຕ້ອງແຕກຫັກໄປ, ແຕ່ຫີນນັ້ນຈະຕົກທັບຜູ້ໃດ ຜູ້ນັ້ນລະຈະແຫຼກໝຸ່ນໄປ. ໂມທະນາສາທຸ ຂອບຄຸນສຳລັບທຸກສິ່ງສັນລະເສີນ. ຂອບຄຸນພະເຈົ້າ ອົງພະເຢຊູຄຣິດ ຜູ້ຊົງເປັນພະຜູ້ໂຜດໃຫ້ພົ້ນ ຜູ້ປະເສີດ, ພະອົງເປັນພະເຈົ້າຜູ້ຊົງຍິ່ງໃຫຍ່ ຜູ້ຊົງນຳສັນຕິພາບ ແລະ ຄວາມສະຫງົບສຸກ. ສິ່ງໃດທີ່ພະອົງໄດ້ແຕະຕ້ອງ ສິ່ງນັ້ນຈະພົບກັບຄວາມລອດພົ້ນຂອງເຈົ້າ, ການໃຫ້ອະໄພຂອງພະເຈົ້າຈາກອົງພະເຢຊູຄຣິດ. ສັນຕິພາບຢູ່ໃນໂລກນີ້ເກີດຈາກພະອົງ. ຖ້າທຸກຄົນທີ່ເຊື່ອ ຈະໄດ້ພົ້ນ, ຈະໄດ້ພົບກັບຄວາມສຸກ, ຈະໄດ້ກິນອາຫານທີ່ມາຈາກພະເຈົ້າ. ຂອບຄຸນສຳລັບທຸກສິ່ງໃນພະນາມພະເຢຊູຄຣິດເຈົ້າ. ເອເມນ ພີ່ນ້ອງ. ນີ້ແຫຼະພີ່ນ້ອງ ຄວາມຈິງພີ່ນ້ອງ. ບາງຄົນເຊື່ອພະເຢຊູຄຣິດຍັງລັງໆເລໆຢູ່, ຍັງຖອຍໜ້າຖອຍຫຼັງຢູ່. ຄັນວ່າເລື່ອງປະກາດເພິ່ນບອກວ່າ ໂອ້ ຢ່າມັນດອກ ບ້ານ ຢ່າເບິ່ງມັນບໍ່ໄຫວນຳເຂົາ ພວກອັນນີ້ ເພາະວ່າບ້ານເຮົາຢູ່ສະຫວັນ ບໍ່ເອົາແລ້ວ ເພາະວ່າບ້ານເຈົ້າບໍ່ສະຫວັນ ກໍເຈົ້າບໍ່ປຸກເຮືອນ ບໍ່ໄດ້ຢູ່ໄດ໋ ພີ່ນ້ອງເອີຍ. ສ່ວນຫຼາຍມັນຄຣິສຕະບ້ານຕ່າງໆ ທີ່ຍັງຢູ່ໃນປະເທດລາວ ຢາກກ່າວເວົ້າໄວ້ນັ້ນ ເພິ່ນຢ້ານລັດຖະບານລາວນີ້. ເພິ່ນເວົ້າເລື່ອງປະກາດ ເພິ່ນວ່າປະກາດຫຼາຍກໍຍາກ ເຮົາບ້ານຢ່າດອກ ບ້ານເຮົາກໍຢູ່ສະຫວັນ ເພິ່ນວ່າ. ເອົາອີກແລ້ວ ເຈົ້າຍັງຢູ່ໃນໂລກນີ້ ເພິ່ນວ່າ ຊິໄປຢູ່ສະຫວັນ ຍັງຢູ່ໃນໂລກນີ້. ຢູ່ນີ້ ພີ່ນ້ອງຍັງຢູ່ໃນໂລກນີ້ນະ ຕ້ອງການຄວາມພົ້ນນະ ພີ່ນ້ອງ. ເອເມນ ຂອບຄຸນພະເຈົ້າ. ນີ້ແຫຼະພີ່ນ້ອງ ເໝືອນກັນກັບວ່າຄົນທີ່ວ່າ ແຕ່ວ່າຮອດຍາມວິທ້າຍເຮັດໄປຫຍັງການ ເພິ່ນວ່າ. ອັນນີ້ແຫຼະຈັ່ງວ່າເຮັດໄປຫັ້ນແຫຼະວ່າ. ແຕ່ວ່າຊ່ຳນີ້ກໍພໍກິນແລ້ວເງິນນະ. ຈັ່ງວ່າແມ່ນກໍແມ່ນຢູ່ພີ່ນ້ອງ. ເຮັດໄປເພື່ອວ່າມັນນານຕາຍພີ່ນ້ອງ. ຫາໄວ້ນະ. ຖ້າມັນຕາຍໄປ ກໍຮູ້ຈັກກຳນົດມັນໄຄຢູ່. ແຕ່ຖ້າມັນນານຕາຍແລ້ວ ມັນບໍ່ມີເງິນໃຊ້ ມັນລຳບາກພີ່ນ້ອງ. ອັນນີ້ຄືກັນພີ່ນ້ອງ ບ້ານເຮົາຢູ່ສະຫວັນຢູ່ ແຕ່ເຮົາບໍ່ເຮັດຫຍັງຈັກຢ່າງນະ. ພີ່ນ້ອງຢ່າຄິດວ່າຈະໄດ້ໄປນະ ບໍ່ໄດ້ໄປດອກ. ເຫັນແກ່ໂຕນະພີ່ນ້ອງ. ອັນນີ້ຄືກັນພີ່ນ້ອງ. ນີ້ເລື່ອງອົງພະເຢຊູເປັນຫີນເສົາເອກ. ຫຼາຍຄົນທີ່ຖິ້ມ ປະຕິເສດເລື່ອງພະເຢຊູຄຣິດ ໂດຍສະເພາະຜູ້ທີ່ບໍ່ຮູ້ຈັກນະ ບໍ່ຮູ້ຈັກຮອດຊີວິດຂອງຕົວເອງນະ. ຮູ້ຈັກແຕ່ການກິນ ການດື່ມ ການມ່ວນ ການຊື່ນ. ຄັນມາຫາພະເຢຊູບໍ່ໄດ້ກິນເຫຼົ້າ ເພິ່ນວ່າ ມັນບໍ່ມ່ວນ. ອັນນີ້ນະ ມັນກໍ ເຮົາໝາຍຄວາມວ່າເຮົາປະຕິເສດເລື່ອງພະເຢຊູຄຣິດ. ພະເຢຊູຄຣິດນັ້ນແຫຼະເປັນຫີນເສົາເອກ. ເຮົາຫຼາຍຄົນຖິ້ມ ຄືລັດຖະບານລາວເຮົາກໍປະຖິ້ມເລື່ອງພະເຢຊູຄຣິດ. ຄຣິສຕຽນມີບໍ່ໄດ້ປາບນາບຂູ່. ຄັນຍາມຄຣິສຕະມາດ ຄັນບໍ່ເຊີນກໍບໍ່ໄປ. ຄັນເຊີນໄປຈັ່ງໃດ ເຈົ້າຂອງຂວັນນີ້ແຫຼະບາດນີ້. ອັນນີ້ຂອບຄຸນພະເຈົ້າ ພີ່ນ້ອງຊາວຄຣິສຕຽນ ອະທິຖານເພື່ອເພິ່ນ. ເພິ່ນບໍ່ທັນຮູ້ຈັກພະເຈົ້າ ບໍ່ທັນເຂົ້າໃຈນະ. ແມ້ແຕ່ຊີວິດຂອງເພິ່ນກໍຍັງບໍ່ຮູ້ຈັກນະ ວ່າມາແຕ່ໃສ ຊິໄປໃສ ຫຼັງຈາກຕາຍຈາກໂລກນີ້ໄປແລ້ວນະ. ຊັບສົມບັດທີ່ເພິ່ນມີນັ້ນ ເພິ່ນຊິເອົາໄປນຳໄດ້ບໍ່? ເອົາໄປບໍ່ໄດ້ພີ່ນ້ອງ. ເອົາໄປບໍ່ໄດ້ດອກ. ເຮືອນຫຼັງງາມໆ ກໍເອົາໄປບໍ່ໄດ້. ລົດຄັນຄັກໆ ກໍເອົາໄປບໍ່ໄດ້ນະ. ເອແມນ. ກຽດ ແລະ ສັກສີທີ່ເຮົາມີຢູ່ຄູ່ມື້ນີ້ກໍເໝືອນກັນກັບດອກຫຍ້າ. ມະນຸດເຮົາເໝືອນຕົ້ນຫຍ້ານະ. ສັກສີ ແລະ ສະຫງ່າລາສີຂອງມະນຸດທຸກມື້ກໍເໝືອນກັນກັບດອກຫຍ້າ ພີ່ນ້ອງ. ຖ້າມັນຫ່ຽວແຫ້ງໄປແລ້ວ ມັນກໍໝົດ, ຕົ້ນມັນຕາຍ ດອກມັນກໍໝົດ ພີ່ນ້ອງ. ສະຫງ່າລາສີກໍບໍ່ມີດອກ. ສະນັ້ນ ເມື່ອຈາກໂລກນີ້ໄປ ໄປໃສ? ໄປຫາພະເຈົ້າ. ຖ້າບໍ່ມີພະເຢຊູຄຣິດນະ ກໍຄືສະຫງ່າລາສີຂອງເຮົານະ ໄຜ ຝ່າຍຈິດວິນຍານກໍໝົດໄປ ພີ່ນ້ອງ. ສະນັ້ນຈຶ່ງວ່າໂອກາດນະ ຈັ່ງຄິດເຖິງວ່າອົງພະເຢຊູຄຣິດນີ້ແຫຼະຈະພົ້ນ. ສະນັ້ນພະທຳ ໃນທຳເພງສັນລະເສີນບົດທີ 118 ກໍບອກວ່າ ຂໍ້ທີ 22 ວ່າ ຫີນທີ່ເຊິ່ງຊ່າງໄດ້ປະຕິເສດ ໄດ້ກັບກາຍເປັນຫີນເສົາເອກແລ້ວ. ເອເມນ. ຂອບຄຸນພະເຈົ້າ ພີ່ນ້ອງ. ຫຼາຍຄົນປະຕິເສດເລື່ອງຂອງພະເຈົ້ານະ, ຫຼາຍຄົນປະຕິເສດນະ, ບໍ່ເຊື່ອນະ ວ່າພະເຈົ້າສ້າງໂລກນີ້ນະ, ສ້າງເຮົາຂຶ້ນມາ ຍັງບໍ່ເຊື່ອຢູ່ນະ. ມັນເກີດມາໄດ້ໃສແຫຼະ? ເກີດມາວ່າຂ້ອຍເກີດຈາກລີງບໍ່? ຄັນວ່າລູກລີງບໍ່ ຮ້າຍຕາດຳຕາແດງໄປອີກບາດນີ້. ຄັນວ່າໄດ້ເກີດໝາກນ້ຳເຕົ້າບໍ່? ມະນຸດໃສຊິບໍ່ເກີດຈາກຕົ້ນໄມ້? ມີແຕ່ຕົ້ນໄມ້ເກີດໃຫ້ລູກ ໃຫ້ມະນຸດກິນ. ສະນັ້ນ ເອເມນ ຂອບຄຸນພະເຈົ້າ ພີ່ນ້ອງ. ທຸກຄົນເກີດມາຈາກພະເຈົ້າ ແຕ່ທຸກຄົນໄດ້ກັບເຂົ້າມາໃນໂລກນີ້ ເກີດຂຶ້ນມາແລ້ວເຮັດບາບນະ ພີ່ນ້ອງ. ໂຣມບົດທີ 3 ຂໍ້ 23 ທຸກຄົນເຮັດຜິດເຮັດບາບ ຂາດຈາກພະລັດສະໝີຂອງພະເຈົ້າ ບໍ່ໃກ້ພະເຈົ້າເລີຍເດ້ ພີ່ນ້ອງ. ປະຕິເສດພະເຈົ້ານະ. ຈັ່ງແມ່ນວ່າ ເຖິງແມ່ນວັນຈະສິ້ນໂລກນີ້ ຢ່າຄິດນະ ວັນໂລກນີ້ຈະສິ້ນໄປນະ ແຕ່ເຮົາຈະສິ້ນຈາກໂລກນີ້ໄປ ພີ່ນ້ອງ. ເມື່ອຈາກໂລກນີ້ໄປແລ້ວໄປໃສ? ໄປຫາພະເຈົ້ານະ. ບໍ່ມີເພື່ອນນະ ເພື່ອນທີ່ນັ່ງກິນເຫຼົ້າກັນຄືນນີ້ກໍບໍ່ເຫັນນະ ພີ່ນ້ອງ. ບໍ່ໄດ້ພົບກັນອີກນະ. ແກ້ວເຫຼົ້າງາມໆທີ່ເຮົາຊື້ໄວ້ໃນເຮືອນນີ້ບໍ່ເຫັນອີກນະ ພີ່ນ້ອງ. ເຮືອນງາມໆທີ່ເຮົາຢູ່ປັດຈຸບັນນີ້ບໍ່ໄດ້ພົບອີກນະ. ນະລົກກໍຍັງງາມກວ່າເຮືອນເຮົາຢູ່ທຸກວັນນີ້ນະ. ແຕ່ຢ່າລືມນະ ໄປນະລົກຫຼືບ່ອນງາມໆ ກໍມັນບໍ່ມີຄວາມສຸກ ພີ່ນ້ອງ. ໄປສະຫວັນຍັງງາມກວ່າເຮືອນເຮົາທຸກວັນນີ້ ແຕ່ຂອບຄຸນພະເຈົ້າທີ່ຖ້າໄດ້ໄປສະຫວັນນະ. ຊີວິດຈະ ຈິດວິນຍານຂອງເຮົາຈະໄດ້ມີຄວາມສຸກ ພີ່ນ້ອງ. ສະນັ້ນຈັ່ງວ່າ ຖ້າວ່າອົງພະເຢຊູຄຣິດບໍ່ເຂົ້າມາໃນໂລກນີ້ ພວກເຮົາຈະບໍ່ມີສິ່ງເຫຼົ່ານັ້ນນະ. ເພາະວ່າຄວາມບາບຈະຄອບຄອງແຜ່ນດິນນີ້ ຄອບຄອງເຮົາໄປຕະຫຼອດນະ ພີ່ນ້ອງ. ອັນນີ້ໃຫ້ຂອບຄຸນພະເຈົ້າ ຂອບໃຈຜູ້ປະກາດພະທຳ ແລະ ອາຈານສິດຍາບານທັງຫຼາຍ ທີ່ເພິ່ນປະກາດເລື່ອງຂອງພະເຈົ້າທຸກວັນນີ້ ພີ່ນ້ອງ. ຖ້າພີ່ນ້ອງໄດ້ຟັງນະ ຢ່າປະຕິເສດນະ ພີ່ນ້ອງ. ມີເຟສບຸກ ມີເທເລໂຟນຫຼາຍລຸ້ນ ພີ່ນ້ອງ ແອັບເປິ້ນ ແຊມຊຸງ ຫຍັງກໍແລ້ວແຕ່ ທຸກລຸ້ນທຸກສະໄໝ. ສະນັ້ນເປີດຂຶ້ນມາວັນນີ້ ເຫັນເລື່ອງການປະກາດຂ່າວປະເສີດ ກະລຸນາກົດໄລກົດແຊ ເພື່ອໃຫ້ຍາດຕິພີ່ນ້ອງ ໃຫ້ເພື່ອນຝູງ ໃຫ້ທຸກຄົນທີ່ເປັນໝູ່ເປັນຄູ່ຢູ່ທາງບ້ານທາງເມືອງ ຢູ່ຫ່າງໄກຈາກທ່ານ ໄດ້ຍິນໄດ້ເຫັນເລື່ອງຂ່າວປະເສີດ ເພາະຄວາມພົ້ນກຳລັງແຜ່ມາດຽວນີ້. ສະນັ້ນຈຶ່ງວ່າ ຢ່າງໜ້ອຍນະ ຖ້າພະເຈົ້າໄດ້ໄປເຖິງຜູ້ໃດ ຜູ້ນັ້ນຈະພົບກັບຄວາມພົ້ນ ພີ່ນ້ອງ. ເອເມນ. ຂອບຄຸນພະເຈົ້າ ພີ່ນ້ອງ. ຢ່າປະຕິເສດເລື່ອງຂ່າວປະເສີດ ພີ່ນ້ອງ. ເພາະວ່າເຮົາຈະປະຕິເສດ ໝາຍຄວາມຄືກັນກັບວ່າ ໃນຂໍ້ທີ່ບອກວ່າ ຖ້າຜູ້ໃດລົ້ມທັບຫີນນີ້ນະ ເອເມນ. ຂອບຄຸນພະເຈົ້າ. ຖ້າຜູ້ໃດປະຕິເສດເລື່ອງຂອງພະເຢຊູຄຣິດ ເລື່ອງການປະກາດມື້ນີ້ນະ ຫຼືວ່າປະກາດຫຼາຍມື້ ຈົນໄປຮອດມື້ເຮົາຈາກໂລກນີ້ໄປ ເປັນຈັ່ງໃດລະພີ່ນ້ອງ? ຜູ້ນັ້ນຈະຕ້ອງແຕກຫັກໄປ. ເອເມນ. ຂອບຄຸນ. ເຮົາປະຕິເສດເລື່ອງພະເຢຊູຄຣິດ ຊີວິດຂອງພວກເຮົານະ ຈະຖືກແຫຼກລານ ພີ່ນ້ອງ ພົບກັບຫາຍະນະ. ບໍ່ມີໂອກາດນະພີ່ນ້ອງ. ເຖິງທ່ານຈະຮັ່ງຈະມີ ຈະເປັນດີມີສຸກເວລານີ້ນະ ເມື່ອສິ້ນຈາກໂລກນີ້ໄປ ເອົາສັງໄປນຳເລີຍ? ບໍ່ມີນະພີ່ນ້ອງ. ແມ້ແຕ່ສະຕາງດຽວກໍເອົາໄປນຳບໍ່ໄດ້ພີ່ນ້ອງ. ຄວາມຮັ່ງຄວາມມີ ຄວາມສະໜຸກສຸຂະ ຄວາມສິ້ນໄປນະ ໃນສາຍລົມທີ່ເບິດອອກຈາກຮ່າງກາຍຂອງພວກເຮົາ. ເອເມນ. ຂອບຄຸນພະເຈົ້າ. ອັນນັ້ນຈຶ່ງວ່າ ພະເຈົ້າໄດ້ເອົາເຮົາອອກຈາກໂລກນີ້ໄປ. ຫຼາຍຄົນກໍລຳບາກ ຫຼາຍຄົນກໍໄປງ່າຍໆ ພີ່ນ້ອງ. ເໝືອນດັ່ງພີ່ນ້ອງທີ່ຈາກໂລກນີ້ໄປ ສ່ວນໜຶ່ງກໍໄປສຳບາຍ ພີ່ນ້ອງ. ເອເມນ. ຂອບຄຸນພະເຈົ້າ. ເຖິງວ່າເມື່ອຈາກໄປແລ້ວໄປຢູ່ໃສ? ຫຼັບຕາໄປວິນາທີນີ້ ກໍເຫັນພະເຈົ້າໃນວິນາທີຕໍ່ໄປນີ້. ເອເມນ. ຂອບຄຸນພະເຈົ້າ ພີ່ນ້ອງ. ແລະແຕ່ຫີນນັ້ນຈະຕົກທັບຜູ້ໃດ ຜູ້ນັ້ນຈະແຫຼກໝຸ່ນໄປ. ນີ້ຄືກັນພີ່ນ້ອງ. ຖ້າພະເຢຊູນະ ກັບປະກາດເລື່ອງພະເຢຊູຄຣິດມາກັບຜູ້ໃດນະ ຖ້າເຮົາຟັງນະ ສະນັ້ນຊີວິດຂອງເຮົາ ທີ່ເຮົາໄດ້ເປັນຢູ່ໃນທຸກວັນນີ້ ສິ່ງເຫຼົ່ານັ້ນຈະແຫຼກສະຫຼາຍໄປອອກຈາກເຮົານະພີ່ນ້ອງ. ຖ້າພີ່ນ້ອງມາເຊື່ອພະເຈົ້ານະ ສິ່ງທັງໝົດນະ ທີ່ເຮົາເຮັດເຮົາທຳນະ ເໝືອນດັ່ງກັບໃຜ ທຸກຄົນຄືກັນກັບຜູ້ຂ້າເອງນະ ສາລະພັດທີ່ເຮັດມານະ 108,000 ປະການນະ ແຕ່ຢູ່ໃນຄວາມເຊື່ອອື່ນນະ ເມື່ອເວລາຮັບເຊື່ອອົງພະເຢຊູຄຣິດເຂົ້າມາແລ້ວ ທຸກສິ່ງແຕກສະຫຼາຍໄປໝົດນະ ໝົດ. ກິນບໍ່ເຫຼົ້າແຕ່ກ່ອນ ບໍ່ໄດ້ກິນແຕ່ຈອກມັນພີ່ນ້ອງ ບໍ່ໄດ້ກິນແຕ່ຂວດນະ ແຕ່ນ້ຳເຫຼົ້າກິນໝົດນະ. ແມ່ນ ຂອບຄຸນ ແຕ່ດຽວນີ້ໄດ້ໄປໃສ? ຫາຍໄປໝົດ. ອັນນັ້ນຄືເມື່ອເວລາພະເຢຊູຄຣິດທີ່ຕົກທັບພວກເຮົາແລ້ວນະ ສິ່ງທັງປວງທີ່ມີຢູ່ ທີ່ເປັນອຸປະສັກຂອງຊີວິດຂອງເຮົາແຫຼກສະຫຼາຍໄປ ກັບຄືນມາມີຊີວິດໃໝ່ ບັງເກີດໃໝ່ໃນພະນາມພະເຢຊູຄຣິດ. ເອເມນ ຂອບຄຸນພະເຈົ້າ. ນີ້ລະຈັ່ງພີ່ນ້ອງ ເພິ່ນຈັ່ງວ່າ ແຕ່ຫີນນັ້ນຈະຕົກທັບຜູ້ໃດ ຜູ້ນັ້ນແຫຼກໝຸ່ນໄປ. ເອເມນ ຂອບຄຸນພະເຈົ້າ. ແມ່ນພີ່ນ້ອງ ພີ່ນ້ອງຍັງບໍ່ທັນໃຫ້ພະເຢຊູຄຣິດທັບບໍ່? ເອເມນ ຂອບຄຸນພະເຈົ້າ. ຫຼາຍສິ່ງມາທັບຊີວິດຂອງເຮົາ ໝຸ່ນແອດແລດຄູ່ມື້. ຫຼາຍສິ່ງຫຼາຍຢ່າງມາທັບກະເປົາເງິນພວກເຮົາ ໝຸ່ນໝົດກ້ຽງເອີດເຕີດຄູ່ມື້ນີ້. ແຕ່ຢ່າລືມພີ່ນ້ອງ ໃຫ້ພະເຢຊູຄຣິດມາທັບຊີວິດຂອງພວກເຮົາ ໃຫ້ຊີວິດຂອງພວກເຮົາໝຸ່ນໄປ ສິ່ງທີ່ຢູ່ເປັນອຸປະສັກຕໍ່ຊີວິດຂອງພວກເຮົາ ໃຫ້ກັບຄືນຂຶ້ນມານະພີ່ນ້ອງ. ເອເມນ ຂອບຄຸນພະເຈົ້າພີ່ນ້ອງ. ຈັ່ງວ່າສິ່ງເຫຼົ່ານີ້ນະພີ່ນ້ອງ ຈຶ່ງເຮົາເຫັນຢູ່ຄືອົງພະເຢຊູຄຣິດ ຜູ້ຊົງເປັນຫີນເສົາເອກ. ຫີນນີ້ນະຈະທັບສິ່ງໃດ ສິ່ງນັ້ນຈະແຕກ. ເຮົາຈະລົ້ມທັບຫີນນັ້ນ ກໍເຮົານີ້ຈະຕ້ອງແຫຼກສະຫຼາຍ. ເອເມນ. ສະນັ້ນຜູ້ທີ່ຕໍ່ຕ້ານພະເຢຊູຄຣິດກໍຈະຕ້ອງຖືກ ຊີວິດຂອງເຂົາຈະຕ້ອງໄດ້ຮັບຄວາມເຈັບປວດ. ເໝືອນດັ່ງໃນພະຄຳພີປະຖົມມະການບົດທີ 2 ຂໍ້ 3 ເຮົາຈະສາບແຊ່ງຄົນທີ່ສາບແຊ່ງເຈົ້າ ແລະ ເຮົາຈະອວຍພອນຄົນທີ່ອວຍພອນເຈົ້າ ພີ່ນ້ອງ. ເອເມນ ຂອບຄຸນພະເຈົ້າ. ຖ້າພີ່ນ້ອງສັນລະເສີນພະເຢຊູ ເຊື່ອພະເຢຊູຄຣິດ ພະເຢຊູຄຣິດຈະອວຍພອນຊີວິດຂອງທ່ານ. ຖ້າທ່ານຕໍ່ສູ້ນະ ບໍ່ເຊື່ອ ທ່ານຈະພົບກັບຄວາມຈິບຫາຍ. ເໝືອນກັນໃນພະທຳໂຢຮັນບົດທີ 3 ຂໍ້ 16 ພີ່ນ້ອງ. ພະເຈົ້າໄດ້ປະທານພະບຸດອົງດຽວຂອງພະອົງເຂົ້າມາໃນໂລກນີ້ ເພື່ອໂຜດຄົນທັງຫຼາຍໃຫ້ພົ້ນ. ຖ້າຜູ້ທີ່ເຊື່ອຈະໄດ້ພົ້ນ, ຖ້າຜູ້ບໍ່ເຊື່ອນະຈິບຫາຍນະພີ່ນ້ອງ. ເອເມນ ຂອບຄຸນພະເຈົ້າພີ່ນ້ອງ. ອັນນີ້ຄືກັນພີ່ນ້ອງ, ຊີວິດຂອງພວກເຮົານະ ເຮົາປະຕິເສດການຕໍ່ສູ້ຂຶ້ນເກີດມາໃນໂລກນີ້ ໂດຍສະເພາະ ຄືຜູ້ຂ້າໄດ້ບອກວ່າໄດ້ໃຫ້ອະທິຖານເພື່ອຄຣິສຕະຈັກຢູ່ໃນປະເທດລາວຂອງພວກເຮົານະ, ອະທິຖານເພື່ອເຂົາເຈົ້ານະ. ດັ່ງຄຣິສຕະຈັກຢູ່ເມືອງ ແຂວງສາລະວັນນີ້, ຄຣິສຕະຈັກຢູ່ໃນແຂວງສະຫວັນນະເຂດ, ໃນເມືອງພີນ ແລະ ຫຼາຍແຫ່ງທີ່ຖືກບັງຄັບຂົ່ມເຫງ. ສະນັ້ນອະທິຖານເພື່ອພີ່ນ້ອງ, ອະທິຖານເພື່ອພີ່ນ້ອງນະ, ອະທິຖານເພື່ອສິ່ງທີ່ຕົກຖືກຫີນນະ, ຫີນທີ່ຕົກຖືກຫີນ, ຕົກຖືກເລື່ອງການປະກາດຂ່າວປະເສີດຂອງອົງພະເຢຊູຄຣິດນັ້ນ, ຫີນເຫຼົ່ານັ້ນຈະຕ້ອງແຕກສະຫຼາຍພີ່ນ້ອງ. ເອເມນ ຂອບຄຸນພະເຈົ້າພີ່ນ້ອງ. ບໍ່ວ່າແຕ່ວ່າຫີນຕົກໃສ່ ເຮົາກໍຕາຍ ກໍແຕກສະຫຼາຍຄືກັນພີ່ນ້ອງ, ແຕ່ເຮົາຕົກໃສ່ຫີນ ເຮົາກໍຕາຍຄືເກົ່າພີ່ນ້ອງ. ສະນັ້ນຈຶ່ງວ່າ ຜູ້ທີ່ເຮັດຕໍ່ຄຣິສຕະຈັກ ເຮັດຕໍ່ຜູ້ປະກາດພະທຳທັງຫຼາຍ, ຊີວິດຂອງເຂົາຈົມລົງ. ອະທິຖານເພື່ອປະກາດເລື່ອງຂອງພະເຈົ້າ ໃຫ້ເຂົາເຊື່ອພະເຈົ້າພີ່ນ້ອງ. ຫຼາຍເທື່ອເຂົາຈັບໄປເຂົ້າຄຸກ ຂ້າບອກວ່າເລີຍ ເມື່ອໄປຢູ່ໃນຄຸກກໍປະກາດເລື່ອງຂອງພະເຈົ້າພີ່ນ້ອງ. ບໍ່ມີຫຍັງດອກ. ເປົາໂລກັບຊີລາເຂົາຖືກຈັບເຂົ້າຄຸກ ຮ້ອງເພງອະທິຖານຫາພະເຈົ້າ ຄຸກກໍແຕກ ພີ່ນ້ອງ. ອັນນີ້ຄືກັນ ຄຣິສຕຽນໄປຖືກຄຸກ ປະກາດເລື່ອງຂອງພະເຈົ້າ ຄົນໃນຄຸກເຊື່ອພະເຈົ້າ ພີ່ນ້ອງ. ແມ້ແຕ່ທຳມະໂລງກໍເຊື່ອພະເຈົ້າ. ເອເມນ. ຂອບຄຸນພະເຈົ້າ ເພາະພະເຢຊູຄຣິດເປັນພະຜູ້ໂຜດໃຫ້ພົ້ນ ແລະ ເປັນຫີນເສົາເອກທີ່ບໍ່ມີສິ່ງໃດສາມາດທັບຫີນນັ້ນໄດ້, ແຕ່ຫີນນັ້ນຈະຕ້ອງທຳລາຍທຸກສິ່ງທີ່ຂວາງໜ້າ ພີ່ນ້ອງ. ເອເມນ. ຂອບຄຸນພະເຈົ້າ. ຢູ່ມື້ນີ້ນີ້ ພີ່ນ້ອງ ພະເຢຊູຄຣິດ ຈັ່ງນັ້ນຈັ່ງວ່າ ຜູ້ໃດລົ້ມທັບຫີນນີ້ ຜູ້ນັ້ນຈະຕ້ອງແຕກຫັກໄປ. ໂອ້ ພີ່ນ້ອງ ພີ່ນ້ອງ ເປັນອັນໃດ? ການລົ້ມທັບໝາຍຄວາມການທຳລາຍຕໍ່ສູ້ເລື່ອງພະເຢຊູຄຣິດນີ້ ເຂົາຈະຕ້ອງຈິບຫາຍນະ. ຊີວິດຂອງເຂົາ ຄອບຄົວຂອງເຂົາ ເຂົາຈະຕ້ອງແຕກສະຫຼາຍນະ ພີ່ນ້ອງ. ເອເມນ. ຂອບຄຸນພະເຈົ້າ. ຈະນັ້ນຜູ້ທີ່ຕໍ່ສູ້ນະ ກັບພະເຢຊູຄຣິດ ຜູ້ນັ້ນຈະຕ້ອງຈິບຫາຍນະ. ສະນັ້ນຫຼາຍຄົນນະ ບໍ່ເຊື່ອພະເຈົ້ານະ ແຕ່ເອົານາມພະເຈົ້າໄປໃຊ້ນະ ພີ່ນ້ອງ. ອັນນັ້ນຄວາມຈິບຫາຍຈະມາເຖິງທ່ານ ເໝືອນດັ່ງເຮົາບໍ່ໄດ້ເຊື່ອພະເຢຊູຄຣິດ. ຄືກັບພີ່ນ້ອງເຊື່ອໃນພະເຢຊູຄຣິດບໍ່? ອາເມລິກາເບິດທຸກຄົນເຂົາຮູ້ຈັກວ່າ In God We Trust. ມີຢູ່ໃສແຫຼະ ພີ່ນ້ອງໄປຈັບເງິນນັ້ນ ຢ່າລືມໄປເບິ່ງໃນເງິນນັ້ນ ບອກ In God We Trust ນະ. ເຖິງແມ່ນເຮົາບໍ່ເຊື່ອ ແຕ່ເຮົາປະຕິເສດເລື່ອງນັ້ນນະ ແລ້ວຄວາມຈິບຫາຍຈະມາເຖິງເຮົານະ ພີ່ນ້ອງ. ທ່ານຈະຮັ່ງມີເປັນດີຫຍັງກໍແລ້ວແຕ່ ແຕ່ທ່ານບໍ່ໄດ້ນຳສິ່ງເຫຼົ່ານັ້ນ ສິ່ງທີ່ທ່ານໄດ້ຈາກພະເຈົ້ານີ້ ໃຫ້ຄືນໃຫ້ພະເຈົ້ານະ. ພະເຈົ້າບໍ່ຕ້ອງການດອກເງິນທີ່ທ່ານໄດ້ ເຈົ້າຕ້ອງການທ່ານນະ. ຊີວິດຂອງທ່ານ ໂຕຂອງທ່ານ ຈິດໃຈຂອງທ່ານ ແລະ ການເປັນຢູ່ຂອງເຮົາທຸກວັນນີ້ນະ ໃຫ້ພະເຈົ້າ. ພະເຈົ້າຕ້ອງການແຕ່ສິ່ງນັ້ນ. ສະນັ້ນຈຶ່ງວ່າ ເຮົາປະຕິເສດເລື່ອງພະເຢຊູຄຣິດຢ່າງອັດຕະໂນມັດ ອັດຕະໂນມັດຢູ່ແລ້ວ ພີ່ນ້ອງ. ສະນັ້ນຈຶ່ງວ່າ ຄືທີ່ວ່າເວົ້າມາວ່າ In God We Trust ເຮົາເຫັນຢູ່ໃນເງິນໂດລານະ. ສະນັ້ນຈັ່ງຜູ້ໃດກໍຢູ່ປະເທດລາວ ໄດ້ເງິນໂດລາເຊື່ອງໄວ້ ມັດໄວ້ຢູ່ຫົວໝອນພຸ້ນ ເຂົ້າໄປທະນາຄານວ່າ ເປັນໃດພີ່ນ້ອງ? ທ່ານບໍ່ມັກກະຢ່າອາເມລິການີ້. ຖ້າປະຕິເສດກໍປະຕິເສດໄດ້ ແຕ່ທ່ານບໍ່ໄດ້ປະຕິເສດເງິນເຂົານະ. ຢູ່ຫັ້ນມັນມີ In God We Trust. ຖ້າເຈົ້າບໍ່ເຊື່ອພະເຈົ້າ ເງິນນັ້ນຈະເປັນອຸປະສັກ ເຮັດໃຫ້ທ່ານຈິບຫາຍໄປ. ເພາະວ່າທ່ານນັ້ນ ຫີນນັ້ນໄດ້ລົ້ມທັບທ່ານ ທ່ານຈະຕ້ອງແຫຼກສະຫຼາຍໄປນະ. ຫາກທ່ານລົ້ມທັບຫີນ ທັບຫີນນັ້ນອີກ ທ່ານກໍຈະແຕກສະຫຼາຍໄປອີກ ພີ່ນ້ອງ. ມັນມີສອງດ້ານ ພີ່ນ້ອງ ເໝືອນກັບດາບສອງຄົມ. ເຮົາລົ້ມໃສ່ຫີນ ຫີນກໍເຮົາຕາຍ, ຫີນລົ້ມໃສ່ເຮົາກໍເຮົາຕາຍຄືເກົ່າ, ແຕ່ບັກຫີນຍັງຄືເກົ່າ ພີ່ນ້ອງ. ເຮົາປະຕິເສດເລື່ອງພະເຢຊູຄຣິດ ເລື່ອງພະເຈົ້າ ທ່ານຈິບຫາຍນະ. ພະເຈົ້າຍັງຄືເກົ່າ. ເອເມນ. ຂອບຄຸນພະເຈົ້າ. ຖ້າຜູ້ໃດເຊື່ອພະເຈົ້າ ຈະໄດ້ຮັບພະພອນ ເໝືອນດັ່ງຊົນຊາດທີ່ເຂົາເຊື່ອພະເຈົ້າ, ປະເທດຊາດຂອງເຂົາຈະເລີນຮັ່ງມີ. ເອເມນ. ຂອບຄຸນພະເຈົ້າ ພີ່ນ້ອງ. ມີພີ່ນ້ອງຫຼາຍຄົນຖຽງກັນຢູ່ປະເທດລາວ ພວກຂ້າກໍໄດ້ເຫັນຢູ່ ວ່າພວກທີ່ໜີໄປຢູ່ຕ່າງປະເທດຂາຍຊາດຈັ່ງຊີ້ ດູຖູກໝິ່ນປະໝາດປະຊາດຂອງຕົວເອງ. ບາງຄົນກໍຂຶ້ນມາ ຄົນໃນບ້ານເຂົາຫັ້ນແຫຼະ ເຂົາກໍວ່າບໍ່ຢາກ ເຂົາກໍບໍ່ໄດ້ຢາກໃຫ້ທຳລາຍບ້ານເມືອງ ຢາກເວົ້າ ຢາກໃຫ້ມັນຈະເລີນຄືເພິ່ນ. ແຕ່ຜູ້ຢູ່ໃນຫັ້ນ ຢູ່ຊ່ຳນັ້ນກໍຢາກຢູ່ຊ່ຳນັ້ນ ພີ່ນ້ອງ. ມັນຊິເປັນບໍ່ນະ? ເຂົາເຕືອນກໍຮ້າຍບາດນີ້. ອັນນີ້ແລ້ວ ເຮືອນມຸງຫຍ້າແຕ່ແຄບຢູ່ ມຸງຖົງປະລະ ຖົງປຸຍຫັ້ນນະ. ຈັກໄປຫຍັງອາຍຸອາຍະຢູ່ ກໍຍັງຢາກຢູ່ຊ່ຳນັ້ນ ບໍ່ຢາກຈະເລີນນຳເຂົາວ່າ. ເໝືອນກັນຊີວິດນະ ຕົກນະລົກກໍຢ່າ ເພາະມັນຫຼາຍຄົນໄປ ເພິ່ນວ່າ. ຄັນມາເຊື່ອພະເຢຊູຄຣິດ ຊິໄປສະຫວັນ ຢ້ານບໍ່ມີໝູ່ ໝູ່ນະບໍ່ມາເຊື່ອພະເຈົ້າ. ໂອ້ ບໍ່ຢາກໄປສະຫວັນ ບໍ່ຢາກໃຫ້ຊີວິດມີຄວາມສຸກບໍ? ຢາກຢູ່ແບບນັ້ນບໍ ພີ່ນ້ອງ? ເອເມນ. ຂອບຄຸນພະເຈົ້ານີ້ແຫຼະ ພີ່ນ້ອງ. ສະນັ້ນ ເຮົາມາເຊື່ອພະເຈົ້າ ເພິ່ງພະເຈົ້າ ພີ່ນ້ອງ. ພະເຢຊູຄືປະຕູຂອງ ປະຕູເຂົ້າສະຫວັນພີ່ນ້ອງ ຖ້າພີ່ນ້ອງເຊື່ອພະເຈົ້ານະ. ເອແມນ. ດັ່ງນັ້ນຈຶ່ງວ່າ ເໝືອນດັ່ງກະສັດເດວິດນະ ກະສັດເດວິດໃຜກໍຮູ້ຈັກ ໃນປະຫວັດສາດຂອງກະສັດເດວິດ ເສືອສຳນຶກບາບພີ່ນ້ອງ. ເໝືອນກັນກັບໃຜລະ? ຄືກັນກັບຜູ້ເວົ້າຢູ່ນີ້ຄືກັນ ເໝືອນກັນກັບເສືອສຳນຶກບາບພີ່ນ້ອງ. ສະນັ້ນຈຶ່ງວ່າເມື່ອຫາພະເຢຊູຄຣິດ ມາຫາພະເຈົ້າ ກະສັດເດວິດຈຶ່ງວ່າ ຂ້ານ້ອຍໄດ້ຮ້ອງທູນພະຜູ້ເປັນເຈົ້າໃນຍາມເປັນທຸກ ພະຜູ້ເປັນເຈົ້າຕອບຂ້ານ້ອຍ ແລະ ຕັ້ງຂ້ານ້ອຍໃຫ້ຢູ່ໃນບ່ອນກວ້າງຂວາງ. ເອແມນ. ຂອບຄຸນພະເຈົ້າ. ໃນຍາມເປັນທຸກ ໃນຍາມລຳບາກນະ ເຮົາເອີ້ນຫາພະເຈົ້ານະ ພະເຈົ້າຈະອະໄພ ແລະ ຕັ້ງເຮົາໄວ້ຢູ່ໃນບ່ອນກວ້າງຂວາງ. ເອແມນ. ຂອບຄຸນ. ໃຜບໍ່ນະ? ຈາກປະເທດລາວມາແມ່ນໃຜແຫຼະ? ຍົກມືເປັນຮອນ ຈັກດົມຫາພຽງແຫຼະ ເທວະບຸດເທວະດາ ໄປຫຍັງກໍແລ້ວແຕ່ ມານົບຫາພະເຈົ້າ ແລ້ວເອົາຂ້ານ້ອຍໄປໃຫ້ພົ້ນ ໃຫ້ຂວ້າງແມ່ນ້ຳລຳທານ. ເອແມນ. ພະເຈົ້າໄດ້ເຫັນການຮ້ອງທຸກຂອງພວກເຮົາ ແລະ ເອົາພວກເຮົາມາຢູ່ໃນບ່ອນກວ້າງຂວາງທຸກໆມື້ນີ້ແຫຼະ. ໜີຈາກສູນອົບພະຍົບ ໜີຈາກຫຍັງເຂົ້າມາ ມາຢູ່ໃນທ້ອງຖິ່ນ ໃນບ່ອນກວ້າງຂວາງຄືໃນນີ້ ຮັ່ງມີເປັນດີ ມີຢູ່ມີກິນ. ປານນັ້ນຫຼາຍຄົນກໍຍັງບໍ່ຢາກຢູ່ ບໍ່ຢາກເຮັດ ບໍ່ຢາກຕອບສະໜອງຄວາມດີກັບພະເຈົ້າ ທີ່ພະເຈົ້ານຳເຮົາເຂົ້າມາ ພີ່ນ້ອງ. ເອແມນ. ຂອບຄຸນພະເຈົ້າ ພີ່ນ້ອງ. ອັນນີ້ຈັ່ງວ່າ ໃນຂໍ້ທີ 5 ເພງສັນລະເສີນບົດ 118 ເດີພີ່ນ້ອງ ຈະບອກວ່າ ຂ້ານ້ອຍໄດ້ຮ້ອງທູນພະຜູ້ເປັນເຈົ້າໃນຍາມເປັນທຸກ. ເອແມນ. ໃຜຍາມເປັນທຸກ? ແມ່ນຜູ້ໃດແຫຼະ? ເອີ້ນຫາບໍ່ຈັກຄືກັນ. ພະເຈົ້າ ພະຍາອິນ ພະຍາພົມ ພະຍາອິນນັ້ນແຫຼະເປັນພະເຈົ້າ ພີ່ນ້ອງ. ພະຍາພົມທີ່ເຮົາເອີ້ນຫານັ້ນແຫຼະເປັນພະເຈົ້າ. ຖືວ່າບໍ່ແມ່ນເຮົາເປັນພະເຈົ້ານະ ແຕ່ວ່າຜູ້ນັ້ນຜູ້ນີ້ບໍ່ແມ່ນ ພີ່ນ້ອງ. ສະນັ້ນຈັ່ງວ່າ ໃນກິດຈະການບົດທີ 4 ຂໍ້ທີ 12 ໃນບົດທີ 4 ຂໍ້ທີ 12 ວ່າ ໃນຜູ້ອື່ນຄວາມລອດພົ້ນບໍ່ມີ ພີ່ນ້ອງ. ສະນັ້ນຈຶ່ງເຮົາເອີ້ນຫາໃຜລະ? ຫາພະເຈົ້າ. ຖ້າບໍ່ມີພະເຈົ້າ ເຮົາບໍ່ໄດ້ມາບ່ອນນີ້ນະ ພີ່ນ້ອງ. ເອແມນ. ຂອບຄຸນພະເຈົ້າ. ຂໍ້ທີ 7 ບອກວ່າ ພະອົງນີ້ແຫຼະເປັນຫີນທີ່ພວກທ່ານຜູ້ເປັນພວກຊ່າງກໍ່ໄດ້ປະຖິ້ມ ບໍ່ຍອມໃຊ້ ເຖິງໄດ້ກາຍເປັນຫີນເສົາເອກແລ້ວ ພີ່ນ້ອງ. ນີ້ແຫຼະ ອົງພະເຢຊູຄຣິດທີ່ເຮົາປະຕິເສດທຸກມື້ນີ້ ທີ່ຫຼາຍຄົນປະຕິເສດ ນີ້ແຫຼະເປັນຫີນເສົາເອກ ເປັນຜູ້ທີ່ນຳເຮົາໄປເຖິງ ມາເຖິງທີ່ນີ້ນະ ມາເຖິງບ່ອນນີ້ ມາເຖິງທີ່ ຫຼັງຈາກອອກຈາກທີ່ນີ້ໄປ ຈະໄປສະຫວັນ ຫຼື ນະລົກ ກໍແມ່ນພະອົງນີ້ແຫຼະ ຄືອົງພະເຢຊູຄຣິດ ພີ່ນ້ອງ. ບໍ່ມີຜູ້ອື່ນນະ ພີ່ນ້ອງ. ຜູ້ອື່ນນຳພາໄປນະລົກບໍ່ໄດ້ນະ ນຳພາໄປສະຫວັນກໍບໍ່ໄດ້ອີກນະ. ຊິເປັນພະຫຍັງກໍແລ້ວແຕ່ ຜູ້ໃດກໍດີ ເຈົ້ານາຍຫຍັງກໍແລ້ວແຕ່ ຊິພາເຮົາໄປນະລົກກໍບໍ່ໄດ້ ພາໄປສະຫວັນກໍບໍ່ໄດ້ ພີ່ນ້ອງ. ລາງເທື່ອເຮົາກໍວ່າພວກເຈົ້ານາຍ ພວກມີສິດ ຄືກັນກັບຜູ້ຂ້າໄດ້ບອກວ່າ ໄດ້ນຳເອົາຄຣິສຕຽນໄປຂັງຄຸກໄວ້ ເພິ່ນວ່າຈະຕ້ອງເອົາໄປເຂົາທົນທຸກທໍລະມານ ແຕ່ພະເຈົ້າມີແຜນການໃຫ້ເຂົາເຈົ້າພົ້ນທຸກ ປະກາດໃຫ້ຄົນທີ່ນອນຢູ່ໃນຄຸກເຊື່ອພະເຈົ້າອີກ ພີ່ນ້ອງ. ຈິດວິນຍານຂອງເຂົາເຊື່ອພະເຈົ້າ ອອກຈາກຄຸກມາເຊື່ອພະເຈົ້າ. ຈາກຄົນໜຶ່ງທີ່ເຂົ້າຄຸກມາເປັນສາມ ເປັນສີ່ ເປັນຫ້າ. ເອແມນ. ຂອບຄຸນພະເຈົ້າ ຂອບໃຈອຳນາດການປົກຄອງ ທີ່ມີຄວາມເມດຕາກະລຸນາ ສົ່ງພີ່ນ້ອງເຫຼົ່ານັ້ນເຂົ້າໄປປະກາດຢູ່ໃນຄຸກ ເໝືອນກັນກັບເປົາໂລກັບຊີລາ ພີ່ນ້ອງ ທີ່ປະກາດຢູ່ໃນຄຸກ ຮ້ອງເພງຢູ່ໃນຄຸກ ຄຸກກະແຕກ ພີ່ນ້ອງ. ແລະ ທຳມະໂລງທັງຫຼາຍເຊື່ອພະເຈົ້າ ພີ່ນ້ອງ. ສະນັ້ນ ແຕ່ພວກທ່ານເປັນທຳມະໂລງນະ ເປັນຜູ້ນຳເຂົາເຂົ້າໄປໃນຄຸກ ເຊື່ອພະເຈົ້າເຖີ ຢ່ານິ່ງນອນໃຈ ຄອບຄົວຂອງທ່ານຈະໄດ້ຮັບຄວາມພົ້ນ ແລະ ທັງຄອບທັງຄົວທ່ານຈະພົບກັບຄວາມພົ້ນ. ເອແມນ. ຂອບຄຸນພະເຈົ້າ ພີ່ນ້ອງ. ພະເຈົ້າຈະລ້ຽງເກືອເຂົາຕະຫຼອດໄປ ພີ່ນ້ອງ. ແລະທ່ານຈະເຊື່ອພະເຈົ້າ ແລະພະເຈົ້າຈະອວຍພອນໃຫ້ທ່ານພົບກັບຄວາມສຸກ ພົບກັບສັນຕິສຸກ. ບໍ່ຈຳເປັນດອກພີ່ນ້ອງ ທ່ານຈະເດີນໄປ 100 ໄມ 1000 ໄມ ຫຍັງກໍແລ້ວແຕ່ ແຕ່ຄວາມສຸກທີ່ມາຈາກພະເຈົ້ານັ້ນມາເຖິງເຮົາແລ້ວນະ. ສັນຕິພາບອັນຖາວອນຂອງພະເຈົ້າມາເຖິງເຮົາແລ້ວ ເຮົາບໍ່ຈຳເປັນຈະຍ່າງໄປຫາດອກ. ມາຫາເຮົາແລ້ວ ເຮົາຈະຮັບບໍ່ເທົ່ານັ້ນແຫຼະ. ແຕ່ເຮົາຈະຍ່າງໄປຫາເມື່ອຮອດມື້ໃດ ຍັງມື້ໃດອີກ? ພວກເຮົາກຳລັງເດີນທາງໄປຊອກຫາສັນຕິພາບ ແລະ ຄວາມສະຫງົບສຸກຢູ່ທຸກວັນນີ້. ແຕ່ທ່ານຮູ້ຫຼືບໍ່ວ່າ ອົງພະເຢຊູຄຣິດໄດ້ເຂົ້າມາໃນໂລກນີ້ແລ້ວນະ ພະອົງໄດ້ນຳເອົາສັນຕິພາບ ແລະ ຄວາມສະຫງົບສຸກມາເຖິງເຮົາທຸກຄົນແລ້ວ. ທ່ານຈະຮັບ ຕັດສິນໃຈຮັບເຊື່ອເອົາພະເຢຊູຄຣິດມື້ນີ້ບໍ່? ຫຼືທ່ານຈະຍັງເວລາຢູ່ ເຫຼືອເວລາອີກເທົ່າໃດ? ຫຼືຖ້າເວລານັ້ນມາເຖິງທ່ານມື້ໃດ ເວລາແຫ່ງຄວາມພົ້ນຈະມາເຖິງທ່ານໃນມື້ທີ່ທ່ານຂາດລົມຫາຍໃຈອອກໄປຈາກໂລກນີ້. ເອເມນ. ຂອບຄຸນພະເຈົ້າ. ຈະພົ້ນແບບໃດນະ? ເລື່ອງໜຶ່ງ ພົ້ນເຂົ້າໄປໃນນະລົກ ຫຼືພົ້ນເຂົ້າໄປໃນແຜ່ນດິນສະຫວັນອັນນິລັນດອນຂອງພະເຈົ້າ. ເອເມນ. ຂອບຄຸນພະເຈົ້າ. ສະນັ້ນພີ່ນ້ອງ ຢ່າລັງເລໃຈນະ ຢ່າຊອກຫາອີກນະ ວ່າສັນຕິພາບ ແລະ ຄວາມສະຫງົບສຸກ ແຜ່ນດິນສະຫວັນຂອງພະເຈົ້າຢູ່ໃສນະ? ທ່ານພົບກັບພະເຢຊູຄຣິດ ຕັດສິນໃຈເຊື່ອຊະມື້ນີ້ນະ. ຖ້າທ່ານປະຕິເສດນະ ທ່ານຈະໄປນະລົກນະ. ກໍມັນມາແລ້ວນະ. ຖ້າທ່ານປະຕິເສດເລື່ອງພະເຢຊູຄຣິດ ກໍໄດ້ໄປນະລົກແນ່ນອນພີ່ນ້ອງ. ເອເມນ. ຂອບຄຸນພະເຈົ້າພີ່ນ້ອງ. ນີ້ຜູ້ຂ້າບໍ່ເຊື່ອດອກ. ແມ້ແຕ່ເຈັບປວດກໍຍັງຢາກຕາຍຢູ່ແລ້ວພີ່ນ້ອງ. ແລ້ວໃຜແຫຼະຈະໄປນະລົກ? ບໍ່ມີດອກ. ເອເມນ. ຂອບຄຸນພະເຈົ້າພີ່ນ້ອງ. ສະນັ້ນຈຶ່ງວ່າການບັງເກີດໃໝ່ຂອງເຮົາ ມັນຢູ່ກັບອົງພະເຢຊູຄຣິດ ຜູ້ຈະຕ້ອງເອົາຄວາມພົ້ນມາໃຫ້ເຮົາພີ່ນ້ອງ. ເອເມນ. ຂອບຄຸນພະເຈົ້າພີ່ນ້ອງ. ສະນັ້ນຈຶ່ງວ່າ ເລື່ອງອົງພະເຢຊູຄຣິດເຂົ້າມາໃນໂລກນີ້ ຄືພະອົງເປັນສິ່ງທີ່ເຮັດໃຫ້ເຮົາໄດ້ພົບກັບຄວາມພົ້ນພີ່ນ້ອງ. ສະນັ້ນຈຶ່ງວ່າໃນມັດທາຍບົດທີ 21 ຂໍ້ທີ 42 ບອກວ່າ ພະເຢຊູກ່າວກັບເຂົາວ່າ ພວກທ່ານຍັງບໍ່ໄດ້ອ່ານໃນພະຄຳພີເຫຼື ທີ່ວ່າ ຫີນທີ່ນາຍຊ່າງໄດ້ຖອດຖິ້ມເສຍ ຫີນນັ້ນແຫຼະໄດ້ກາຍເປັນຫີນເສົາເອກແລ້ວ. ການນີ້ເປັນມາຈາກອົງພະຜູ້ເປັນເຈົ້າ ເປັນການປະຫຼາດແກ່ຕາຂອງເຮົາ. ເອເມນ. ຂອບຄຸນພະເຈົ້າ. ສາຍຕາຂອງພວກເຫັນໄໝ? ເຫັນບໍ່ພີ່ນ້ອງ? ເຫັນໄມ້ກາງເຂນບໍ່? ເຫັນການປະກາດເລື່ອງພະເຢຊູຄຣິດຕາມຖະໜົນຫົນທາງຫຍັງກໍແລ້ວແຕ່. ພີ່ນ້ອງເຫັນນະ ທ່ານທີ່ປະຕິເສດນະ ທ່ານປະຕິເສດ ທ່ານບໍ່ຍອມເຊື່ອນະ ຜູ້ປະກາດພະທຳນະ ປະກາດເລື່ອງຂອງພະເຢຊູຄຣິດນະ. ມີຫຼາຍຄົນນະພີ່ນ້ອງ. ການຈັດລາດຈັດງານຫຍັງກໍແລ້ວແຕ່ ຖ້າມີການເລື່ອງປະກາດເລື່ອງຂອງພະເຈົ້າ ພີ່ນ້ອງຍັງຄິດເຖິງຫຍັງ? ຄິດເຖິງຫຍັງ? ຍັງຄິດເຖິງຂວດເຫຼົ້ານີ້ພີ່ນ້ອງ. ໜີຈາກການປະກາດ ໄປຊົມຊື່ນຍິນດີໃນສິ່ງທີ່ເຮັດໃຫ້ພວກເຮົາຕາຍໄປທຸກວັນນີ້ພີ່ນ້ອງ. ຍັງຊົມຊື່ນຍິນດີໃນຄວາມຕາຍຂອງຊີວິດຂອງພວກເຮົາທຸກວັນ. ເອເມນ. ຂອບຄຸນພະເຈົ້າ. ແທນທີ່ພີ່ນ້ອງຈະເຊື່ອພະເຢຊູຄຣິດ ເຊື່ອພະເຈົ້າ ຮັບເອົາພະເຈົ້ານະພີ່ນ້ອງ ເປັນພະຜູ້ໂຜດໃຫ້ພົ້ນນະ. ອັນນັ້ນຈະເຮັດໃຫ້ເໝືອນດັ່ງທີ່ວ່າເຮົາຈະໄດ້ໄປນະ ຊິພົ້ນໄປຢູ່ສະຫວັນກັບພະເຈົ້າ. ເອເມນ. ຂອບຄຸນພະເຈົ້າ. ນີ້ຈັ່ງວ່າເປັນການປະຫຼາດແກ່ຕາຂອງເຮົາ. ແຕ່ວ່າສິ່ງທີ່ປະກາດຂ່າວປະເສີດວັນນີ້ ພີ່ນ້ອງເຫັນຢູ່ໃນເຟສບຸກໃນຫຍັງກໍແລ້ວແຕ່ ເປັນສິ່ງທີ່ແປກປະຫຼາດພີ່ນ້ອງ. ແຕ່ເກີດມາພີ່ນ້ອງບໍ່ເຄີຍໄດ້ຍິນນະ ບໍ່ເຄີຍເຫັນໃນໃຜປະກາດນະ. ແຕ່ວັນນີ້ນະ ພີ່ນ້ອງໄດ້ຍິນສຽງນະ ການປະກາດເລື່ອງຂອງພະເຢຊູຄຣິດ ຜູ້ຊຶ່ງເປັນຫີນເສົາເອກໃນຕໍ່ຊີວິດຂອງພວກເຮົານະພີ່ນ້ອງ. ຖ້າພີ່ນ້ອງຕ້ອງການຢາກໃຫ້ຫີນນັ້ນທັບຄວາມບາບ ຫຼາຍສິ່ງຫຼາຍຢ່າງໃນຊີວິດຂອງເຮົາມື້ນີ້ນະ ຖ້າທ່ານຕ້ອງການຢາກທັບຫີນໃຫ້ເຮົາສິ້ນຊີວິດໄປນະ ຈິດວິນຍານຂອງພວກເຮົາຕາຍໄປຕົກນະລົກກໍໃນມື້ນີ້ນະ. ຖ້າທ່ານຕັດສິນໃຈມື້ນີ້ ທ່ານກໍຈະພົ້ນ. ແລະ ນີ້ເປັນສິ່ງທີ່ແປກປະຫຼາດທີ່ໄດ້ປະກາດມາເຖິງພີ່ນ້ອງຢູ່ທຸກບ້ານທຸກຄົນທຸກແຫ່ງ. ເອເມນ. ຂອບຄຸນພະເຈົ້າ. ເລື່ອງພະເຢຊູຄຣິດເປັນຂ່າວປະເສີດ ແລະ ເປັນເລື່ອງທີ່ແປກປະຫຼາດ ທີ່ເຮົາທຸກຄົນ ເຖິງແມ່ນວ່າຈະເຫັນຈະຮູ້ ແຕ່ເຮົາບໍ່ໄດ້ເຊື່ອ ພີ່ນ້ອງ. ເອເມນ. ຖ້າພີ່ນ້ອງເຊື່ອມື້ນີ້ນະ ເປັນວັນຂອງພີ່ນ້ອງ ພີ່ນ້ອງ. ເອເມນ. ຂອບຄຸນພະເຈົ້າ ພີ່ນ້ອງ. ສະນັ້ນຈຶ່ງວ່າມື້ນີ້ເປັນມື້ຂອງທ່ານ. ທ່ານຈະເຊື່ອຫຼືບໍ່ເຊື່ອນະ ອັນນັ້ນທ່ານຈະໃຫ້ຫີນທັບທ່ານ ຫຼືທ່ານຈະທັບຫີນ ກໍແລ້ວແຕ່ນະ. ສະນັ້ນຈາກວັນນີ້ນະ ເຮົາມີຄວາມບາບເຕັມໝົດໃນຈິດໃຈ ໃນທຸກເສັ້ນເລືອດເສັ້ນຜົມຫຍັງກໍແລ້ວແຕ່ ໃຫ້ທ່ານຕັດສິນໃຈທັບພະເຢຊູຄຣິດ ຫຼືໃຫ້ພະເຢຊູຄຣິດທັບເຮົາ ເພື່ອສິ່ງເຫຼົ່ານັ້ນຈະແຕກສະຫຼາຍຫາຍໄປຈາກຊີວິດຂອງພວກເຮົາ. ເອເມນ. ຂອບຄຸນພະເຈົ້າ. ໃນມາລະໂກບົດທີ 12 ຂໍ້ທີ 10 ບອກວ່າ ພວກທ່ານບໍ່ໄດ້ອ່ານພະຄຳພີຕອນນີ້ຫຼືວ່າ ຫີນທີ່ນາຍຊ່າງໄດ້ຖອດຖິ້ມເສຍ ຫີນນັ້ນແຫຼະໄດ້ກາຍເປັນຫີນເສົາເອກແລ້ວ. ການນີ້ເປັນມາຈາກອົງພະຜູ້ເປັນເຈົ້າ ເປັນການອັດສະຈັນໃຈຕໍ່ຕາຂອງເຮົາ. ເອເມນ. ຂອບຄຸນພະເຈົ້າ. ເລື່ອງອັດສະຈັນທີ່ສຸດ ພີ່ນ້ອງ ເລື່ອງພະເຢຊູຄຣິດ. ໃຜລະນາຍຊ່າງ ຫຼືຫຍັງກໍແລ້ວແຕ່ ອຳນາດການປົກຄອງຊີວິດຂອງພວກເຮົາ ເຮົານີ້ແຫຼະຄືເປັນນາຍຊ່າງທີ່ປະຕິບັດກໍ່ສ້າງຊີວິດຂອງພວກເຮົາຂຶ້ນມາ. ແຕ່ເຮົາປະຕິເສດເລື່ອງພະເຢຊູຄຣິດນະ. ເຮົາປະຕິເສດນະ. ສະນັ້ນຈັ່ງວ່າ ເຮົາປະຕິເສດເລື່ອງ ແຕ່ຫຍັງກໍຕາມ ສິ່ງທີ່ເຮົາປະຕິເສດນະ ຄືສິ່ງທີ່ປະເສີດ. ເປັນເລື່ອງທີ່ອັດສະຈັນທີ່ສຸດນະ ເລື່ອງຂ່າວປະເສີດ. ບໍ່ແມ່ນເລື່ອງທຳມະດາ ພີ່ນ້ອງ. ບໍ່ແມ່ນເລື່ອງຜີເລື່ອງສາງ ເລື່ອງຫຍັງກໍແລ້ວແຕ່ ເປັນເລື່ອງຂອງພະເຈົ້າ ເລື່ອງຊີວິດຂອງມະນຸດທຸກຄົນໃນໂລກນີ້. ແລ້ວເຮົາເຊື່ອເຮົາຈະໄດ້ພົ້ນ ພີ່ນ້ອງ. ອັນນີ້ຄືເປັນເລື່ອງອັດສະຈັນເດ້ ພີ່ນ້ອງ. ຖ້າພີ່ນ້ອງບໍ່ເຊື່ອນະ ບໍ່ເຂົ້າໃຈວ່າພະເຢຊູຄຣິດຄືຜູ້ໃດ, ພະເຢຊູຄຣິດຄືຫີນເສົາເອກນະ. ເຮົາບໍ່ເຊື່ອນະ ພະເຢຊູຄຣິດກໍຍັງຄືເກົ່າ. ເຖິງເຮົາເຊື່ອນະ ພະເຢຊູຄຣິດກໍຄືເກົ່າເໝືອນເດີມ ພີ່ນ້ອງ. ພະເຢຊູຄຣິດຈະໃຫ້ຄວາມພົ້ນແກ່ເຮົານະ. ຖ້າເຮົາບໍ່ເຊື່ອນະ ພະເຢຊູຄຣິດກໍຈະ ຊີວິດຂອງເຮົາຈະຕ້ອງໄປແຕ່ຕົກນະລົກ. ອົງພະເຢຊູຄຣິດກໍຍັງໄດ້ເຫັນເຮົາຄືເກົ່າ ພີ່ນ້ອງ. ເອເມນ. ຂອບຄຸນພະເຈົ້າ. ອັນນີ້ເປັນເລື່ອງທີ່ອັດສະຈັນທີ່ສຸດ ພີ່ນ້ອງ. ເອເມນ. ບໍ່ແມ່ນທຳມະດາ ພີ່ນ້ອງ. ຫຼາຍຄົນຈະຄິດວ່າ ເລື່ອງພະເຢຊູຄຣິດເປັນເລື່ອງທີ່ ໂອ້ ບ້າໆບໍໆຂອງພວກຄຣິສຕຽນເພິ່ນປະກາດ. ບໍ່ແມ່ນ ພີ່ນ້ອງ. ເປັນເລື່ອງທີ່ໜ້າອັດສະຈັນ, ເປັນເລື່ອງທີ່ສຳຄັນໃນຊີວິດຂອງເຮົາ ພວກເຮົານະ. ຄວາມພົ້ນ, ຄວາມລອດພົ້ນ ຫຼືຫຍັງກໍແລ້ວແຕ່ ຈະມາຈາກອົງພະເຢຊູຄຣິດ. ບໍ່ຕ້ອງ ໂຊວຽດມັນມີລະເບີດປະລະມານູ ອີຣັກ ອີຣານ ມີຫຼາຍສິ່ງຫຼາຍຢ່າງ, ແຕ່ວ່າຂາດເຊື່ອພະເຢຊູຄຣິດ ຂາດພະເຈົ້ານະ ບໍ່ມີສັນຕິພາບເກີດຂຶ້ນດອກ ພີ່ນ້ອງ. ເອເມນ. ຂອບຄຸນພະເຈົ້າ ພີ່ນ້ອງ. ໃຜກໍແລ້ວແຕ່. ອັນນັ້ນຈັ່ງວ່າ ມື້ນີ້ແຫຼະເປັນມື້ທີ່ວ່າ ອົງພະຜູ້ເປັນເຈົ້າຜູ້ຊົງພະຊົນຢູ່ ອັນເຮົາໄດ້ປະຖິ້ມສິ່ງເຫຼົ່ານີ້ແລ້ວ ພີ່ນ້ອງ. ແລະ ດຽວນີ້ ມື້ນີ້ນະ ຕ້ອງການໃຫ້ທ່ານກັບຄືນມາ. ຜູ້ທີ່ປະພະເຈົ້າ, ຜູ້ທີ່ເຊື່ອພະເຈົ້າແລ້ວໄດ້ປະພະເຈົ້າ, ຜູ້ທີ່ຮູ້ຈັກພະເຈົ້າແລ້ວບໍ່ທັນໄດ້ເຊື່ອກໍມາຊະມື້ນີ້ນະ. 1 ເປໂຕ ບົດທີ 2 ຂໍ້ທີ 6 ບອກວ່າ ເພາະມີຄຳຂຽນໄວ້ໃນພະຄຳພີວ່າ ເບິ່ງແມ້ ເຮົາວາງຫີນກ້ອນໜຶ່ງລົງໃນເມືອງຊີໂອນ ເປັນຫີນເສົາເອກທີ່ເລືອກໄວ້ແລ້ວ ແລະ ເປັນຫີນທີ່ມີຄ່າອັນປະເສີດ. ຜູ້ທີ່ວາງໃຈໃນຫີນນັ້ນກໍຈະບໍ່ໄດ້ຮັບຄວາມອັບອາຍຈັກເທື່ອ. ເອເມນ. ຂອບຄຸນພະເຈົ້າ ພີ່ນ້ອງ. ຫຼາຍຄົນໄປຝົນຟ້າແມ່ນບໍ່? ບາງຫີນດານກໍເຊື່ອມັນວ່າມັນຕ້ອງຝົນເຮັດຟ້າເຂົ້າ ພີ່ນ້ອງ. ປານນັ້ນເຮົາກໍຍັງເຊື່ອມັນ ຝົນຟ້າເລີຍ. ແຕ່ແມ່ນແຮງເຮົາເອງເດ້ພີ່ນ້ອງ, ບໍ່ແມ່ນຫີນເຮັດຟ້າເຂົ້າເດ້. ແຮງເຮົາເອງພີ່ນ້ອງ. ແລະເລື່ອງພະເຢຊູຄຣິດນີ້ນະພີ່ນ້ອງ, ເປັນຜູ້ວາງໃຈເຊື່ອນັ້ນ ກໍຈະບໍ່ໄດ້ຮັບຄວາມອັບອາຍຈັກເທື່ອ. ເອເມນ. ຊີວິດຂອງພວກເຮົາຈະຈະເລີນຂຶ້ນມາໃນທຸກວັນນີ້, ມີຄວາມສຸກໃນຊີວິດ, ມີຄວາມສຸກໃນຈິດໃຈ. ຫຼັງຈາກຕາຍໄປຈາກໂລກນີ້ນີ້ ເຮົາຈະບໍ່ໄດ້ມີຄວາມອັບອາຍຂາຍໜ້າ. ສະນັ້ນ ນະລົກເປັນບ່ອນທີ່ສ້າງຄວາມອັບອາຍຂາຍໜ້າ. ຖ້າປານນັ້ນຫຼາຍຄົນຍັງຢາກໄປຢູ່. ເອເມນ. ຂອບຄຸນພະເຈົ້າພີ່ນ້ອງ. ລາງເທື່ອຜູ້ຂ້າໄປຫຼາຍບ່ອນ ມີຢາຍບັດຢາຍປີ້ຫຍັງກໍແລ້ວແຕ່ ທີ່ນຳຄົນໄປເຕັ້ນໂລກເຕັ້ນລຳ ກິນເຫຼົ້າເມົາສຸລາມ່ວນຊື່ນນະພີ່ນ້ອງ. ແຕ່ຢ່າລືມນະ ມື້ນີ້ຜູ້ຂ້ານີ້ຢາຍບັດນີ້ ບັດແຫ່ງຄວາມພົ້ນນະ. ຖ້າຜູ້ໃດເຊື່ອພະເຢຊູຄຣິດຈະໄດ້ພົ້ນ ຄວາມສຸກ ຄວາມຮັ່ງມີ ຄວາມຢູ່ດີມີສຸກຈະເກີດຂຶ້ນກັບຊີວິດ ແລະ ຄອບຄົວຂອງທ່ານນະ. ເອເມນ. ຂອບຄຸນເຈົ້າ. ຂ່າວປະເສີດນັ້ນມີຄວາມສຳຄັນສຳລັບທ່ານທີ່ວາງໃຈເຊື່ອ, ແຕ່ສຳລັບຄົນທັງຫຼາຍທີ່ບໍ່ເຊື່ອນັ້ນ, ຫີນທີ່ຊ່າງກໍ່ຖິ້ມເສຍແລ້ວ, ຫີນນັ້ນແຫຼະໄດ້ກັບກາຍເປັນຫີນເສົາເອກ ພີ່ນ້ອງ. ສະນັ້ນແຫຼະ ສິ່ງທີ່ເຮົາປະຕິເສດນະ ທີ່ເຮົາບໍ່ໄດ້ເອົາໃຫ້ນະ ເຮົາບໍ່ໄດ້ມອບຊີວິດໃຫ້ນະ ໂຕນີ້ແຫຼະ ຜູ້ນີ້ແຫຼະເປັນຜູ້ທີ່ນຳເຮົາໄປສູ່ຄວາມສະຫງົບສຸກ ສັນຕິພາບນະພີ່ນ້ອງ. ສິ່ງທີ່ເຮົາກົ້ມຂາບເຮົາໄຫວ້ ເປັນຕົ້ນໄມ້ຕົ້ນຕອກ ຫຼືຫຍັງ ໂງ່ນຫີນຫຍັງກໍແລ້ວແຕ່ ບໍ່ແມ່ນພີ່ນ້ອງ. ແຕ່ອົງພະເຢຊູຄຣິດເປັນຂ່າວປະເສີດພີ່ນ້ອງ. ເອເມນ. ຂອບຄຸນພະເຈົ້າ. ແລະ ເປັນຫີນທີ່ເຮັດໃຫ້ຕຳສະດຸດ ແລະ ເປັນຫີນທີ່ເຮັດໃຫ້ສະດຸດລົ້ມ. ທີ່ເຂົາສະດຸດນັ້ນກໍເພາະເຂົາບໍ່ເຊື່ອຟັງພະທຳ. ເຂົາກໍຖືກຊົງກຳນົດໃຫ້ໄວ້ສຳລັບການນີ້ແຫຼະພີ່ນ້ອງ. ແມ່ນພີ່ນ້ອງ ເຫັນໄດ້ຈັ່ງວ່າ ເຂົາເມື່ອເວລາຕຳສະດຸດນະ ຊີວິດຂອງເຮົາຕຳສະດຸດລົ້ມທຸກວັນນີ້ ກໍເພາະປະເມີນຄ່າຂອງຫີນນັ້ນຕ່ຳພີ່ນ້ອງ. ປະຕິເສດເລື່ອງພະເຢຊູຄຣິດ ຊີວິດຂອງເຮົາກໍຖືກຕຳສະດຸດໃນທາງໂລກນີ້ ແລະ ກໍໃນທາງໂລກໜ້າພີ່ນ້ອງ. ສະນັ້ນຈຶ່ງວ່າມື້ນີ້ນະ ຖ້າພີ່ນ້ອງຍັງມີຊີວິດຢູ່ ຍັງມີລົມຫາຍໃຈຢູ່ນະພີ່ນ້ອງ, ຕັດສິນໃຈເຊື່ອພະເຈົ້າເຖີ ຮັບເອົາພະເຈົ້ານະ, ຮັບເອົາພະເຢຊູຄຣິດມາເປັນພະຜູ້ໂຜດໃຫ້ພົ້ນ ເປັນສາລະພັດໃນຊີວິດຂອງພວກເຮົາ, ເພາະພະອົງໄດ້ມາບັງເກີດແລ້ວ. ຫີນນັ້ນໄດ້ຢູ່ວາງຢູ່ຕໍ່ໜ້າເຮົາແລ້ວນະ. ທ່ານຈະໃຫ້ຫີນນັ້ນທັບຄວາມບາບທີ່ມີຢູ່ໃນເຮົາ ເປັນອຸປະສັກການໄປສູ່ສະຫວັນຂອງເຮົານັ້ນ ກໍໃນມື້ນີ້ນະ ທ່ານຈະລົ້ມທັບຫີນ ໃຫ້ບາບມັນອອກຈາກເຮົາໄປນະ ເພື່ອຊີວິດໃນແຜ່ນດິນສະຫວັນຂອງເຮົາ ຫຼືວ່າຕາຍຈາກໂລກນີ້ໄປ ຈະໄດ້ໄປຢູ່ກັບພະເຈົ້າ ກໍຕ້ອງມື້ນີ້ນະ ເປັນການຕັດສິນໃຈຂອງທ່ານ ເພາະວ່າອົງພະເຢຊູຄຣິດເປັນຫີນເສົາເອກ ທີ່ທຸກຄົນເປັນຊ່າງທີ່ກໍ່ສ້າງຊີວິດຂອງເຮົາຂຶ້ນມາ. ທຸກໃຜກໍຊ່າງ ເປັນຊ່າງໃຜຊ່າງມັນ ກໍ່ສ້າງຊີວິດຂອງຕົວເອງຂຶ້ນມາ ໄດ້ປະຕິເສດແລ້ວ. ສະນັ້ນວັນນີ້ນະ ໃຫ້ທ່ານເກັບເອົາຫີນນັ້ນນະ ຂຶ້ນມາເປັນສິ່ງທີ່ກໍ່ສ້າງຊີວິດຂອງທ່ານໃຫ້ຈະເລີນ ແລະ ພົ້ນຈາກຄວາມຜິດຄວາມບາບ ຫຼັງຈາກຊີວິດຂອງເຮົາຈາກໂລກນີ້ໄປ ຄືອົງພະເຢຊູຄຣິດເປັນພະຜູ້ໂຜດໃຫ້ພົ້ນ. ໂມທະນາສາທຸ ໃນພະນາມພະເຢຊູຄຣິດຊົງພະຊົນຢູ່. ພະອົງເປັນພະເຈົ້າ, ພະອົງເປັນຜູ້ສ້າງສາລະພັດສິ່ງ, ພະອົງເປັນທຸກສິ່ງໃນຊີວິດຂອງມະນຸດທັງມວນທັງໂລກ. ໂອ້ພະເຈົ້າ, ຂອບຄຸນສຳລັບອົງພະເຢຊູຄຣິດ ຜູ້ຊົງນຳສັນຕິພາບ ແລະ ຄວາມສະຫງົບສຸກເຂົ້າມາສູ່ໂລກນີ້. ພະອົງຊົງສ້າງຊີວິດຂອງທຸກຄົນໃຫ້ຈະເລີນ, ແຕ່ມະນຸດຍັງປະຕິເສດ. ຂໍພະອົງຈົ່ງອະໄພບາບແກ່ທຸກຄົນທີ່ໄດ້ເຂົ້າມາຮັບເຊື່ອໃນພະນາມຂອງພະອົງ. ຄວາມບາບເຫຼົ່ານັ້ນເປັນສິ່ງທີ່ຜູ້ຫຼາຍຄົນທີ່ບໍ່ໄດ້ປາດຖະໜາ, ແຕ່ບໍ່ຮູ້ວ່າພວກເຂົານັ້ນເຮັດຫຍັງ. ຈຶ່ງຂໍຂອບຄຸນພະອົງສຳລັບຄຳປະກາດອັນໃຫຍ່ຫຼວງ ຄືພະອົງເປັນຫີນທີ່ເຮັດໃຫ້ທຸກສິ່ງສາລະພັດແຕກສະຫຼາຍ ແລະ ເຮັດໃຫ້ທຸກສິ່ງສາລະພັດຈະເລີນຂຶ້ນ ໃນພະນາມພະເຢຊູຄຣິດເຈົ້າ. ເອເມນ ເອເມນ ເອເມນ. ຂອບຄຸນພະເຈົ້າ.